ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງອານົນພາເຮັດພາກິນເດີ. ແຕ່ວ່າທີ່ຫຼາຍຄລິບທີ່ຜ່ານມາແມ່ນສາວຫົງບໍ່ໄດ້ພາເຮັດເນາະ, ພາແຕ່ເລາະ. ອ້າວ ມື້ນີ້ກໍຂໍເລາະອີກຄືກັນທຸກຄົນເອີຍ. ມື້ນີ້ຊິໄປທັດສະນະຢູ່ມະຫາວິທະຍາໄລຕາເວັນຕົກສຽງໃຕ້ເນາະ, ເຊິ່ງເປັນມະຫາວິທະຍາໄລທີ່ຂຶ້ນກັບມະຫາວິທະຍາໄລຢູນນານ ທີ່ສາວຫົງໄປຝຶກອົບຮົມຢູ່ຫັ້ນເນາະ. ແລະຕອນນີ້ເພິ່ນກໍພາມາເລາະ ພາມາລອງອີກທຸກຄົນເອີຍ. ເພິ່ນພາໄປໃສກໍໄປ ໄປ ເຮົາກໍຊິໄດ້ໄປເລາະແລ້ວບັດນີ້ເນາະ. ເຂົ້າມາທາງດ້ານໃນໂຮງຮຽນເຂົາເຈົ້າທຸກຄົນເອີຍ, ຕຶກໃຫຍ່ສຽດຟ້າເລີຍທຸກຄົນເນາະ. ແຕ່ລະຕຶກບໍ່ມີອັນນ້ອຍ, ແຕ່ລະຕຶກມີແຕ່ອັນສູງໆໃຫຍ່ໆ, ສະພາບແວດລ້ອມດີໆ ທິວທັດທຳມະຊາດ ເບິ່ງແມຫັ້ນເນາະ. ຕົ້ນໄມ້ໃຫຍ່ ຫຍ້າຂຽວ ລົມລື່ນ ຊົມຊື່ນ ໂອ້ຍ ເຢັນສະບາຍທຸກຄົນ. ສິ່ງແວດລ້ອມດີຂະໜາດເນາະ, ໂຮງຮຽນສະອາດງາມຕາຄັກຫຼາຍ. ແລະໃນຕອນນີ້ທີມງານຂອງພວກເຮົາກໍກຳລັງເຕົ້າລວມກັນເນາະ ເພື່ອຈະຖ່າຍຮູບກັບປະຕູໂຂງຢູ່ທາງດ້ານຫຼັງນີ້ ເພາະວ່າເປັນປະຕູໂຂງທີ່ເປັນສັນຍະລັກເນາະ ຂອງມະຫາວິທະຍາໄລຂອງເພິ່ນ, ເຊິ່ງເປັນປະຕູໂຂງທີ່ເພິ່ນຕັ້ງຂຶ້ນມາໄວ້ ເພື່ອທີ່ຈະໃຫ້ເຮົາຜ່ານໄປເຂົ້າໄປເບິ່ງປະຫວັດຄວາມເປັນມາຕັ້ງແຕ່ອະດີດ ກ່ອນຊິສ້າງຕັ້ງໂຮງຮຽນຫຼັງນີ້ຂຶ້ນມາເນາະ, ກ່ອນຊິມາເປັນມະຫາວິທະຍາໄລທີ່ໃຫຍ່ສ່ຳນີ້ ແລະແຕ່ກ່ອນມັນຜ່ານອີ່ຫຍັງມາແດ່ ຕັ້ງແຕ່ສະໄໝປະຫວັດສາດ ຕັ້ງແຕ່ສະໄໝມີສົງຄາມພຸ້ນເນາະ. ແລ້ວພວກເຮົາຫຼັງຈາກຖ່າຍຮູບແລ້ວຮຽບຮ້ອຍ ເຮົາກໍຈະຍ້ອນລອຍປະຫວັດສາດຕາມເຂົາເຈົ້າໄປທຸກຄົນ. ສຳລັບສະພາບອາກາດມື້ນີ້ເດີທຸກຄົນ ໜາວແຮງ 3 ອົງສາ ໜາວສຸດໆເລີຍເນາະ, ໃສ່ເສື້ອເທົ່າໃດຊ້ອນກໍບໍ່ຢູ່ເນາະ. ຖ້າວ່າຢາກຢູ່ກໍແມ່ນຕ້ອງໃສ່ເສື້ອແຂນຍາວທີ່ມີເສື້ອກັນລົມ, ຖ້າວ່າບໍ່ມີເສື້ອກັນລົມແມ່ນສອດພຸດເລີຍທັນທີ. ໄປ ຕອນນີ້ເຮົາກໍໄປຟັງເຂົາເຈົ້າບັນຍາຍໄປເພີນໆເລີຍທຸກຄົນ ໄປເລີຍ. ແລະສະຖານທີ່ນີ້ມັນບ່ອນເກົ່າດັ້ງເດີມນະ, ສະຖານທີ່ດັ້ງເດີມຂອງ ແຕ່ວ່າຮວມກັນເນາະ. ແລະຮູບປັ້ນນີ້ກໍແມ່ນຮູບປັ້ນຂອງຜູ້ອຳນວຍການໂຮງຮຽນເນາະ ທີ່ເພິ່ນກໍ່ສ້າງໂຮງຮຽນມາແຕ່ລະປີແຕ່ລະປີເນາະ, ແຕ່ປີໃດຫາປີໃດເພິ່ນກໍສ້າງອະນຸສອນສະຖານໄວ້ໃຫ້ແບບນີ້ເລີຍ. ວໍມັນ ຫຼືກຳແພງ ກຳແພງ ກຳແພງປະຊາທິປະໄຕ Democratic Wall ມີສິລາຫົກອັນເນາະ ເພື່ອຈາລຶກເນາະ ຄຳເວົ້າຂອງບັນດາຄົນສຳຄັນຂອງການປະຕິວັດຂອງຈີນມາລວມ ແລ້ວກໍຂອງມະຫາວິທະຍາໄລນີ້ມາສຳຄັນ ແລະໃນສະພາບການດັ່ງກ່າວນີ້ແມ່ນຫໍພັກຂອງນັກຮຽນເນາະ ຄືບັນດາທ່ານເຫັນເປັນໄມ້ ໂຄງໄມ້ນີ້ ແລ້ວກໍຫຼັງຄາກໍແມ່ນໃບໄມ້ໜ້າຕ່າງ. ປົກກະຕິແລ້ວຫ້ອງຕົງນີ້ບັນດາທ່ານລອງຄິດເບິ່ງວ່າຢູ່ໄດ້ຈັກຄົນ ມັນພີກສຸດໆເລີຍ ມັນແມ່ນບໍ່ມີບ່ອນ ແມ່ນ 60 ຄົນ. ປົກກະຕິຢູ່ 40 ຄົນ ແມ່ນລະ ແຕ່ວ່າຖ້າຄັບຂັນກໍຢູ່ຮອດ 60 ຄົນ. ອັນນີ້ແມ່ນໂຮງຮຽນເນາະ ຫ້ອງຮຽນຂອງແທ້ເລີຍເນາະ ຄືວ່າເຂົາ ແມ່ນແຫຼະ ເປັນຫ້ອງຮຽນທີ່ຢູ່ໃນໂຮງຮຽນຂອງແທ້ເລີຍເນາະ ຄືວ່າເຂົາຍັງຮັກສາໄວ້ໄດ້ຈົນຮອດປັດຈຸບັນ. ການອອກແບບແບບນີ້ນະ ແມ່ນຕອນຍາມໜາວນະ ມັນຈະອົບອຸ່ນ, ຕອນຍາມຮ້ອນມັນຈະເຢັນນະ. ເຈົ້າ ແລະນັກຮຽນຮຽນຢູ່ນີ້ນີ້ ເຂົາບໍ່ຢ້ານຮ້ອນ ເຂົາບໍ່ຢ້ານໜາວ ແຕ່ເຂົາຢ້ານຝົນຕົກ. ເປັນຫຍັງ? ເພາະວ່າຝົນຕົກແລ້ວມັນຊິມີສຽງດັງ ຕຶ້ງໆໆໆເນາະ ສຽງດັງປັບ ອາຈານສອນ ອາຈານເວົ້ານີ້ບໍ່ໄດ້ຍິນ. ດັ່ງນັ້ນໝາຍເຖິງຫຍັງ? ໝາຍເຖິງວ່າຄົນຈີນ ນັກຮຽນຈີນເຂົາຕັ້ງໃຈຮ່ຳຮຽນຢ່າງສຸດຂີດ. ອັນນີ້ມັນເປັນ ເອີ້ນວ່າ ເຂົາເວົ້າວ່າບໍ່ຢ້ານໜາວ ບໍ່ຢ້ານຮ້ອນ ຢ້ານແຕ່ຝົນຕົກ. ເຮົາຕ້ອງ ເພາະມີສຽງລົບກວນ ເພາະວ່າມີສຽງດັງຕຶ້ງໆໆໆ ເທິງໆ ບັນດາທ່ານເບິ່ງຫຼັງຄາເນາະ. ດັ່ງນັ້ນລະແມ່ນສະແດງເຖິງຄວາມຮັກມັກໃນການຮ່ຳຮຽນຂອງນັກຮຽນ. ພວກເຮົາຈະເຫັນເນາະວ່າຕັ່ງນັ່ງຂອງນັກຮຽນນີ້ແມ່ນຕັ່ງນັ່ງທີ່ວ່າສາມາດນັ່ງໄດ້ ຂຽນໄດ້ໄປພ້ອມ ມີລັກສະນະແບບນີ້. ຮູ້ວ່າພາສາລາວເອີ້ນຕັ່ງຫຍັງ? ເຮີ້ຍ ໂອ້ ຕັ່ງເຂົາເຈົ້າເປັນແບບນີ້ ແບບວ່າ two in one ໂລດນະເນາະ ນັ່ງນຳ ຂຽນນຳ ໃນອັນດຽວກັນເລີຍ ເປັນທັງໂຕະທັງຕັ່ງ. ເຫັນຫຼາຍເຫດການຕ່າງໆຂຶ້ນມາ. ອັນນີ້ແມ່ນເປັນໂຄມໄຟ ຈູດໄຟໃສ່ ໄດ້ປຸກລະດົມເນາະ ນ້ຳໃຈຮັກຊາດຂອງມວນຊົນ ເວົ້າລວມແລ້ວກໍຂອງຊາວໜຸ່ມ. ແລະອັນນີ້ແມ່ນສຸສານຈາລຶກ ຄຸນງາມຄວາມດີຂອງບັນດາວີລະບຸລຸດເນາະ ຜູ້ຮັກຊາດ ເຂົາກໍໜີລົງມາທາງໃຕ້ເນາະ ລົງມານີ້ ລົງມາປັບແລ້ວເຮັດຈັ່ງໃດ? ເຂົາກໍເລີຍຕ້ອງໄດ້ສ້າງໂຮງຮຽນ ສ້າງບຸກຄະລາກອນ ເພາະວ່າເຂົາຄິດແລ້ວວ່າສົງຄາມຮອດຍາມໜຶ່ງມັນຕ້ອງຈົບ ຈົບແລ້ວມັນຕ້ອງອາໄສຄົນມີຄວາມຮູ້ຄວາມສາມາດເພື່ອສ້າງຊາດ. ດັ່ງນັ້ນເຂົາຈຶ່ງຮ່ວມກັນ ສາມມະຫາວິທະຍາໄລຮ່ວມກັນສ້າງນີ້ຂຶ້ນມາ ແລ້ວກາຍເປັນມະຫາວິທະຍາໄລສ້າງຄູ. ເຫັນບໍ່? ມະຫາວິທະຍາໄລຕາເວັນຕົກສຽງໃຕ້ນີ້ນະ ຫຼືວ່າແນວໂຮມມະຫາວິທະຍາໄລຕາເວັນຕົກສຽງໃຕ້ນີ້ນະ ແລ້ວດຽວນີ້ລະແມ່ນມະຫາວິທະຍາໄລສ້າງຄູຢູນນານ. ສຳລັບນີ້ກໍແມ່ນຫີນສີລາຈາລຶກເນາະ ຈາລຶກຊື່ຜູ້ທີ່ເສຍສະຫຼະເພື່ອການປະຕິວັດຂອງຈີນ. ທັງໝົດມີ 27 ທ່ານ ຊື່ໄວ້ຮຽບຮ້ອຍແລ້ວ ຖືວ່າເສຍສະຫຼະເລືອດເນື້ອເພື່ອການປະຕິວັດຂອງປະເທດຈີນ. ແລະ ໃນປີ 1946 ເນາະ ຈະໄດ້ກັບຄືນສູ່ພາກເໜືອປັກກິ່ງແລ້ວເນາະ ບັນດາອຳນວຍການຕ່າງໆຂອງທັງສາມມະຫາວິທະຍາໄລເນາະ ກໍເລີຍໄດ້ເຮັດສີລາໂປຣໄຟລ໌ນີ້ເນາະ ແລ້ວກໍໄດ້ມອບສິ່ງຕ່າງໆເນາະ ທີ່ວ່າທາງສາມມະຫາໄລນະສ້າງຂຶ້ນມານະ ມອບໃຫ້ພື້ນທີ່ຄຸນໝິງ ຢູນນານ. ຄຳຂຽນຂອງທ່ານ ໝາ ອີ ສີ ເນາະ ອຳນວຍການມະຫາວິທະຍາໄລຊິງຫວາ. ອັນນີ້ບັນດາທ່ານເຫັນບໍ່ ຕົວອັກສອນ ເຫັນ ແມ່ນພາສາຈີນ ແຕ່ວ່າຂຽນແບບຕົວອັກສອນແຕ້ເອົາ. ເພິ່ນຂຽນແບບມີລັກສະນະແບບປິດສະໜາ ແລ້ວກໍມີເລດສະໄນແບບວ່າໃຫ້ຄິດໃຫ້ງຳເນາະ. ຂຽນໂດຍທ່ານ ວານີຈົວເນາະ 1178 ຄຳເນາະ ຂຽນໄປ. ໝາຍຄວາມວ່າເຂົາໄດ້ບັນທຶກເນາະ ເຫດການຕ່າງໆທີ່ມີຄວາມສຳຄັນຂອງໂຮງຮຽນແຫ່ງນີ້. ສີລາຈາລຶກເນາະ ນັກຮຽນທີ່ວ່າໄດ້ເຂົ້າຮ່ວມການຕໍ່ສູ້ໂດຍການເປັນທະຫານນະ ໝາຍຄວາມວ່າບໍ່ເປັນນັກຮຽນເລີຍນະ ໄປເປັນທະຫານເລີຍນະ ແຕ່ວ່າເປັນນັກຮຽນຂອງໂຮງຮຽນແຫ່ງນີ້ ແລ້ວໄປຕໍ່ສູ້ເປັນທະຫານ ສະໝັກໃຈ ສະໝັກໃຈໄປເນາະ ບໍ່ໄດ້ເກນເລີຍເນາະ ສະໝັກໃຈໄປເລີຍເນາະ 834 ຄົນ. ແລ້ວກໍໃນນັ້ນມີລູກຊາຍ ແລະ ລູກສາວຂອງທ່ານ ໝາ ອີ ສີ ເຊິ່ງເປັນອຳນວຍການໂຮງຮຽນຂອງມະຫາວິທະຍາໄລຊິງຫວາ. ເພາະວ່າໂຮງຮຽນແຫ່ງນີ້ໄດ້ສ້າງຕັ້ງຂຶ້ນໃນປີ 1938 ແລ້ວກໍອົດທົນພາກພຽນຮ່ຳຮຽນມາຕະຫຼອດໄລຍະເວລາ 8 ປີເນາະ. ສົງຄາມສິ້ນສຸດລົງ ແລ້ວກໍປີ 1946 ຖືວ່າສິ້ນສຸດລົງ ແລ້ວກໍໝົດພາລະ ຄືວ່າພາລະບົດບາດທາງດ້ານປະຫວັດສາດຂອງໂຮງຮຽນນີ້ກໍໄດ້ຈົບລົງ. ສາມຫຼ່ຽມນີ້ແມ່ນຫຍັງ? ສາມມະຫາ ສາມມະຫາລາ ມີຄວາມໝາຍບໍ່? ເທິງໆນີ້ແມ່ນຂອງປັກກິ່ງ ມະຫາໄລປັກກິ່ງ ລຸ່ມແມ່ນຂອງມະຫາໄລໜານຄາຍ ມະຫາໄລຊິງຫວາ ແບ່ງກັນ ເພາະວ່າສີຂອງເຂົານີ້ ຊຸດຂອງມະຫາໄລປັກກິ່ງແມ່ນດຳ ດຳໝົດເນາະ. ຂອງມະຫາວິທະຍາໄລຊິງຫວາ ໜານຄາຍ ແລ້ວແມ່ນແບບນີ້ເນາະ. ສຳລັບການຖ່າຍພາບນີ້ແມ່ນຈະຢຸດໄວ້ຢູ່ທີ່ປາກປະຕູນີ້ແຫຼະທຸກຄົນເອີຍ ເພາະວ່າທາງດ້ານໃນເນາະ ເພິ່ນບໍ່ໃຫ້ຖ່າຍຮູບ ບໍ່ໃຫ້ຖ່າຍວິດີໂອອອກມາເຜີຍແຜ່ ເພິ່ນສະຫງວນລິຂະສິດປະ. ແລະໃນຕອນນີ້ສາວຫົງຊິເລົ່າຫຍໍ້ໆໃຫ້ຟັງວ່າທາງດ້ານໃນມັນມີອີ່ສັງແດ່ເນາະ. ທາງດ້ານໃນເພິ່ນກໍຈະເລົ່າກ່ຽວກັບປະຫວັດການສຶກສາເຂົາເຈົ້າຕັ້ງແຕ່ອະດີດຈົນຮອດປັດຈຸບັນ. ກ່ອນທີ່ເຂົາຈະຍ້າຍລົງມາຢູ່ບ່ອນທີ່ເຂົາຢູ່ໃນປັດຈຸບັນເນາະ ຢູ່ເຂດຢູນນານນີ້ ເຂົາເຈົ້າຖືກສົງຄາມຮຸກຮານຂະໜາດເນາະ ໂດຍສະເພາະແມ່ນສົງຄາມລະຫວ່າງຈີນກັບຍີ່ປຸ່ນ ເຮັດໃຫ້ການສຶກສາຂອງເຂົາເຈົ້າແມ່ນໄດ້ຖືກກົດຂີ່ຫຼາຍທີ່ສຸດ. ຊິຮຽນຢູ່ໃສກໍຖືກລະເບີດ ຊິຮຽນຢູ່ໃສກໍຖືກທຳລາຍ. ດັ່ງນັ້ນ ເຂົາເຈົ້າກໍຈະມີວິທີທາງ ມີກົນລະຍຸດເພື່ອສອນ ເພື່ອຮຽນ ຮຽນແນວໃດຈຶ່ງຈະຫຼີກລ່ຽງຈາກສົງຄາມໄດ້ ຮຽນແນວໃດຈຶ່ງຈະເຮັດໃຫ້ປະຊາຊົນເຂົາເຈົ້າມີຄວາມຮູ້ຄວາມສາມາດ ແລ້ວກໍມາພັດທະນາໃນເຂດທີ່ເຂົາຢູ່ຈົນຮອດປັດຈຸບັນນີ້. ແລ້ວກໍມີວັດຖຸຕ່າງໆທີ່ເຂົາເຈົ້ານຳໃຊ້ຕັ້ງແຕ່ສະໄໝສົງຄາມພຸ້ນເນາະ ເຂົາເຈົ້າກໍເກັບສະສົມໄວ້ເພື່ອໃຫ້ຄວາມຮູ້ນັກຮຽນ. ແລ້ວກໍມີອັນນັ້ນ ກ່ຽວກັບປະຫວັດສາດຈີນແຕ່ລະຍຸກແຕ່ລະສະໄໝເນາະ ເພິ່ນກໍໃຫ້ຄວາມຮູ້ເຮົາຢ່າງຫຼວງຫຼາຍເລີຍ. ແລະໃນຕອນນີ້ກໍເຖິງເວລາເລາະແລ້ວທຸກຄົນເນາະ ອອກມາຈາກບ່ອນເອົາຄວາມຮູ້ ແລ້ວກໍມາຫາເອົາບ່ອນຄວາມເພີດເພີນສຳເລີນໃຈແລ້ວ. ບາດນີ້ເນາະ ບ່ອນໃດມ່ວນບ່ອນໃດງາມກໍຫາເລາະ ແຕ່ວ່າຖ່າຍຮູບຖ່າຍຮອຍເກັບໄວ້ເປັນທີ່ລະລຶກ ເຮົາບໍ່ຮູ້ວ່າຊິໄດ້ມາອີກບໍ່ເນາະ. ອັນນີ້ກະອາດຈະເປັນໂອກາດດຽວ ຫຼືວ່າໂອກາດໜ້າອາດຈະບໍ່ໄດ້ມາບ່ອນນີ້ອີກເນາະ. ເຮົາກໍຖ່າຍຮູບເກັບໄວ້ເປັນທີ່ລະລຶກ ບໍ່ໄດ້ຍາກເນາະ ການຖ່າຍຮູບນີ້. ມາ ຊິເປັນມືກ້ອງໃຫ້ເອງ. ອັນນີ້ແມ່ນຄຸນແມ່ໄມ້ມາລີເດີ ຄົນງາມຂອງທີມເຮົານີ້ເນາະ ປາກນົວຫົວມ່ວນ ເລົ່ານິທານກະມ່ວນໆເດ້ນີ້ໄດ໋. ມາ ສາວຫົງຊິເປັນມືກ້ອງໃຫ້ເພິ່ນກ່ອນ ຖ່າຍຮູບ ຈັບມຸມນັ້ນຈັບມຸມນີ້ ໂທ້ຍ ຖ່າຍມຸມໃດກະງາມ ອີ່ແມ່ເຮົານີ້ເນາະ. ແຊະ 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 ເອົາ ສຳເລັດໄປລຽບຮ້ອຍ ຄຸນແມ່ມີແຕ່ຮູບງາມໆ. ທຸກຄົນເອີຍ ຕອນມາຂີ່ລົດມາເດີ ຕອນເມືອເປັນຈັ່ງໃດບາດນີ້ ໄດ້ຍ່າງວ່າຊັ້ນ. ເປັນຫຍັງຈັ່ງຍ່າງລະບາດນີ້ ເພາະວ່າໂຮງຮຽນບ່ອນທີ່ເຮົາລົງໄປທັດສະນະບາງຢ່າງນີ້ເນາະ ກັບໂຮງຮຽນທີ່ເຮົາຈະໄປເຂົ້າຫ້ອງປະຊຸມນະ ມັນຄົນລະພາກທາງກັນທຸກຄົນ. ໝູ່ກໍເລີຍວ່າບໍ່ຕ້ອງຂີ່ດອກລົດ ຍ່າງອອກກຳລັງກາຍຊະ ອາກາດແຮ່ງໜາວ ເອົາຄວາມອົບອຸ່ນແດ່ວ່າຊັ້ນ. ແລະໃນຕອນນີ້ພວກເຮົາກຳລັງຍ່າງຂຶ້ນສະພານລອຍຢູ່ເນາະທຸກຄົນເນາະ. ສະພານລອຍເຂົາເຈົ້າກໍກວ້າງໆເນາະ ເປັນສະພານລອຍທີ່ຍາວທີ່ສຸດທີ່ສາວຫົງເຄີຍຂ້າມມາເນາະ. ອັນນີ້ກໍຄືວິວກາງສະພານລອຍເດີທຸກຄົນເດີ. ແສງແດດຊັດເຈນບໍ່? ແສງແດດແຮງຢູ່ເດີທຸກຄົນ ແຕ່ວ່າອາກາດກໍໜາວ ບໍ່ສາມາດທີ່ຈະເອົາຜ້າພັນຄໍອອກໄດ້ເລີຍເນາະ. ອົບອຸ່ນແດ່ຕອນທ່ຽງນີ້ເນາະ ຍາມມື້ແລງມາກໍເຢັນຈຽບໂລດໄດ໋ນີ້ເນາະ. ໄປຍ່າງ ພວກເຮົາກໍດີ ດຽວກໍຮອດແລ້ວເນາະ ໃກ້ຊິທ່ຽງແລ້ວເດ້ນີ້ ຕາເວັນກໍຕອບຫົວພໍດີເລີຍເນາະ. ຍ່າງລົງວິດສະພານລອຍນີ້ກໍແມ່ນຮອດຫ້ອງປະຊຸມເຮົາແລ້ວ ແຕ່ວ່າເຮົາກໍຊິບໍ່ໄດ້ໄປເຂົ້າຫ້ອງປະຊຸມດອກ ຊິໄປເຂົ້າໂຮງອາຫານ ເພາະວ່າພັກທ່ຽງແລ້ວ. ຕອນນີ້ພວກເຮົາກຳລັງຍ່າງເພື່ອຈະໄປກິນອາຫານທ່ຽງທຸກຄົນ ໄປເລີຍ. ມາຂຶ້ນຂົວລອຍດ້ວຍຕົວເອງ ຈັ່ງຊິຮູ້ຈັກວ່າເສັ້ນທາງເຂົາກວ້າງອີ່ຫຼີ. ຍ່າງຂຶ້ນກັບຍ່າງລົງຂົວນີ້ກໍຍັງເມື່ອຍລະ ສະແດງວ່າເສັ້ນທາງຂອງເຂົານີ້ກວ້າງ ກວ້າງອີ່ຫຼີ. ເມື່ອຍບໍ່ອາຈານ? ເມື່ອຍບໍ່? ຂົວເຂົາກວ້າງເນາະ. ຮອດບ່ອນກິນເຂົ້າແລ້ວ. ແລະນີ້ກໍແມ່ນໜ້າຕາຂອງອາຫານທ່ຽງສາວຫົງມື້ນີ້ ກິນງ່າຍໆເລີຍເນາະ ກິນຕົ້ມຈືດຫົວບົວ. ຕົ້ມຈືດຫົວບົວນີ້ເຂົາເຈົ້າກໍໃສ່ປາແດ່ເນາະ ຕົ້ມຈືດຫົວບົວໃສ່ປາ ແລ້ວກໍມີຂົ້ວເຫັດ ມີເຂົ້າຈ້າວເນາະ. ເພາະວ່າກິນງ່າຍມື້ນີ້ ເພາະວ່າກິນແລ້ວຍັງຊິໄປຍ່າງຕໍ່ ໃຊ້ເວລາກິນເຂົ້າພຽງແຕ່ປະມານ 10 ນາທີເທົ່ານັ້ນເນາະ. ກິນແລ້ວກໍລຽບຮ້ອຍ ກໍຍ່າງອອກມາ ເພື່ອຈະພັກຜ່ອນຄາວໜຶ່ງ ພັກຜ່ອນຄາວໜຶ່ງ ບໍ່ພໍເທົ່າໃດນາທີ ເຮົາກໍເຕົ້າໂຮມກັນຕໍ່ທຸກຄົນ ແລະກໍຍ່າງຕໍ່ອີກ ເພາະວ່າຊິໄປທັດສະນະອີກບ່ອນໜຶ່ງ ເຊິ່ງເປັນໂຮງຮຽນມັດທະຍົມເນາະ. ເປັນຈັ່ງໃດຍ່າງເບິດມື້? ຍ່າງເບິດມື້ ເມື່ອຍຫຼາຍ. ເບິ່ງຜູ້ຖືກ້ອງກໍຈົນໜ້າດຳແລ້ວນີ້. ແລະໃນຕອນນີ້ເຮົາກໍມາເຖິງໂຮງຮຽນມັດທະຍົມເຂົາເຈົ້າແລ້ວທຸກຄົນ. ເປັນໂຮງຮຽນມັດທະຍົມທີ່ຂຶ້ນກັບມະຫາວິທະຍາໄລຢູນນານເນາະ. ເພິ່ນພາເຮົາມາທັດສະນະຢູ່ທີ່ນີ້ນີ້ ທຸກຄົນເຫັນບໍ່ ອະລັງການງານສ້າງບໍ່ ແຕ່ລະຕຶກເນາະ. ໂຮງຮຽນມັດທະຍົມເພິ່ນໄດ໋ນີ້ນາ. ເບິ່ງຕິພຸ້ນ ເບິ່ງອາຈານເພິ່ນແລ່ນມາຕ້ອນຮັບພວກເຮົາເນາະ. ໂອ້ ໂຮງຮຽນເຂົາເຈົ້າໃຫຍ່ຂະໜາດເລີຍ ພຸ້ນ ສຸດແສງຫູແສງຕາ. ແລະຕອນນີ້ເຂົາເຈົ້າກໍນຳພາພວກເຮົາມາທີ່ຫ້ອງປະຊຸມໃຫຍ່ເນາະ ແລະຜູ້ອຳນວຍການໂຮງຮຽນມາຕ້ອນຮັບພວກເຮົາໂດຍສະເພາະເລີຍ. ຫຼັງຈາກທີ່ເຂົ້າມາຫ້ອງປະຊຸມແລ້ວ ເພິ່ນກໍຈະເລົ່າບັນດາເຫດການຕ່າງໆ ປະຫວັດຄວາມເປັນມາກ່ອນຈະສ້າງຕັ້ງໂຮງຮຽນ ປະຫວັດຂອງໂຮງຮຽນເພິ່ນຫັ້ນເນາະ ໃຫ້ເຮົາຟັງເນາະ. ຫຼັງຈາກນັ້ນແລ້ວເພິ່ນກໍພາເຮົາເລາະທົ່ວໂຮງຮຽນທຸກຄົນ. 1923年，云南昆明，国立东路大学诞生。19东吴大学设立预科，这就是云大附中前身。在云大附中90年的曲折发展历程中，先后有李东国、闻一多、熊庆来、楚图南等知名学者和爱国人士在校从教，培养了张天虚、庄玉志、齐怀远等一大批优秀学子，开创了云南基础教育的辉煌时代。 ພວກເຮົາມາເບິ່ງເນາະ ຊຸດນັກຮຽນເນາະ ຫຼືວ່າຢູນິຟອມເນາະ ຂອງໂຮງຮຽນຂອງພວກເຮົານະ ເບິ່ງນະ ຊຸດຂອງຜູ້ຊາຍກັບຂອງຜູ້ຍິງນີ້ ອັນນີ້ແມ່ນເບິ່ງມີລັກສະນະແບບດັ້ງເດີມ ແລ້ວກະປະສົມປະສານກັບຢູໂຣບເນາະ ທັນສະໄໝ. ອັນນີ້ແມ່ນເນື້ອເພງປະຈຳໂຮງຮຽນເຂົາເຈົ້າເນາະ ມີເພງປະຈຳເປັນຂອງໂຮງຮຽນ ນັກຮຽນທຸກຄົນຕ້ອງຮ້ອງເພງນີ້ໄດ້. ອັນນີ້ລະແມ່ນລາງວັນຄຸນນະພາບຈີນເນາະ ດີເດັ່ນເນາະ ຄຸນນະພາບດີເດັ່ນຂອງປະເທດຈີນເນາະ ແຕ່ລະແຂວງຈະມີແຕ່ໃບດຽວເທົ່ານັ້ນ. ໝາຍຄວາມວ່າໂຮງຮຽນແຫ່ງນີ້ນີ້ໄດ້ຮັບນີ້ແມ່ນຖືວ່າດີສຸດ ເກັ່ງສຸດຂອງແຂວງນີ້ແລ້ວ. ໂຮງຮຽນຂອງເຮົານີ້ບໍ່ໄດ້ເນັ້ນແຕ່ສະເພາະຄວາມຮູ້ ແລ້ວກະນັກຮຽນເສັງເຂົ້າມະຫາວິທະຍາໄລໄດ້ຈຳນວນຫຼາຍກວ່າໝູ່ ແລ້ວກະເປັນອັນດັບຕົ້ນໆຂອງແຂວງຂອງປະເທດເນາະ ແຕ່ວ່າມັນຍັງມີກິດຈະກຳຕ່າງໆ ຮ້ອງເພງ ຫຼິ້ນລະຄອນ ກິລາ ຫຼາຍແນວເນາະ ປະສົມປະສານກັນໄປ. ບໍ່ພຽງແຕ່ແມ່ນນັກຮຽນເທົ່ານັ້ນເນາະ ຄູອາຈານກະມີເຂົ້າຮ່ວມກິດຈະກຳຢ່າງຄົບຊຸດ. ພວກເຮົາຕ້ອງຍອມຮັບເລີຍວ່າການສຶກສາຂອງເຂົາເນາະ ມີການພັດທະນາຫຼາຍຂະໜາດ ມີການພັດທະນາຢ່າງກະໂດດຂັ້ນຂະໜາດເນາະ. ຂັ້ນວ່າໂຮງຮຽນມັດທະຍົມກໍຍັງໃຊ້ ICT ເຂົ້າໃນການສອນຢ່າງຄົບວົງຈອນເລີຍທຸກຄົນເນາະ. ການສອນນີ້ມີແຕ່ສິ່ງທີ່ທັນສະໄໝເນາະ ອຳນວຍຄວາມສະດວກໃຫ້ເຂົາທຸກຢ່າງ. ຄູອາຈານມີຄວາມເອົາໃຈໃສ່ພັດທະນານັກຮຽນຂອງຕົວເອງໃຫ້ຫຼາຍທີ່ສຸດເນາະ. ຂະໜາດວ່າໂຮງຮຽນມັດທະຍົມກໍຍັງສາມາດສ້າງຫຸ່ນຍົນໄດ້ ສາມາດຂຽນໂປຣແກຣມໄດ້ ສາມາດເຮັດໄດ້ຫຼາຍໆດ້ານເນາະ ທາງດ້ານ ICT ຖືວ່ານັກຮຽນເຂົາມີການພັດທະນາ ແລະ ກະເກັ່ງຮອບດ້ານຫຼາຍ. ໂບອິງມາ ໂອ້ ອັນນີ້ແມ່ນຍົນໂບອິງນະ ແມ່ນ 737 ອຸປະກອນ ວັດຖຸດິບຕ່າງໆນີ້ແມ່ນ 90 ເປີເຊັນແມ່ນຂອງແທ້ເນາະ. ໂອ້ ເຂົາເອົາມາ ເພາະວ່າເຂົາຂາຍແລ້ວ ແລ້ວເຂົາຖອດອາໄຫຼ່ຫຍັງມາ ແລ້ວມາເຮັດ ແບບວ່າມາໃຊ້ຂອງແທ້ເລີຍເນາະ ເພື່ອຝຶກໃຫ້ ເພາະວ່ານັກຍົນນັ້ນນະ ພີລົດນັ້ນນະ ແມ່ນກ່ອນຊິຂັບໄດ້ນະ ກໍຕ້ອງໄດ້ຝຶກໂມເດວນີ້ກ່ອນເນາະ. ບໍ່ແມ່ນວ່າຄືກັນກັບລົດຈັກເດ້ເນາະ ໄປຂັບແທ້ຢູ່ຖະໜົນເລີຍເນາະ ອັນຕະລາຍເນາະ. ຍົນນີ້ຂັບແທ້ບໍ່ໄດ້ເນາະ ຕ້ອງແມ່ນຂັບປອມກ່ອນ ຝຶກໃຫ້ຊຳນານຮຽບຮ້ອຍແລ້ວກໍຈຶ່ງສາມາດຂັບໄດ້ເນາະ. ອັນນີ້ແມ່ນວັດຖຸດິບແມ່ນ 90 ເປີເຊັນນີ້ແມ່ນຂອງແທ້. ແລະ ສຳລັບຫ້ອງນີ້ແມ່ນຫ້ອງທີ່ໃຫ້ນັກຮຽນໄດ້ມາຮຽນຂັບຍົນຕົວຈິງທຸກຄົນເນາະ. ເຄື່ອງທີ່ມີຢູ່ໃນນີ້ແມ່ນເຄື່ອງທີ່ສາມາດຂັບໄດ້ຈິງເນາະ ຂັບໃນຮູບແບບຈຳລອງ ແລະ ສາວຫົງກໍບໍ່ພາດທີ່ຈະລອງມາຮຽນແອບຂັບໂດຍຄວາມຂີ້ດື້ເນາະ ແລະ ຄວາມຊຸກຊົນ. ເຖິງຊິຂັບບໍ່ເປັນກໍຢ່າ ກໍຕ້ອງລອງປະສົບການໃໝ່ໆເນາະ. ເວລາຂັບນີ້ ໂອ້ຍ ທຸກຄົນເອີຍ ມັນບໍ່ໄດ້ແມ່ນສິ່ງທີ່ຈະງ່າຍເລີຍເດີ ແມ່ນແຕ່ວ່າຊິຍົກຄັນພວງມາໄລຍົນຂຶ້ນມານີ້ ມັນກໍຖືວ່າຍາກເຕີບເນາະ. ອັນນີ້ກໍຍັງລຸ້ນ ໃຜໆກໍລຸ້ນວ່າຊິຂຶ້ນບໍ່ຫຼືບໍ່ ແຕ່ສຸດທ້າຍມາເບິ່ງໃນຈໍມໍນິເຕີກໍຄືຕຳຕຶກໄປແລ້ວ ຂັບຍົນຕຳຕຶກຮຽບຮ້ອຍແລ້ວ. ໃນການສອນຂອງເຂົາເຈົ້າແມ່ນຈະເນັ້ນເອົານັກຮຽນເປັນຫຼັກ ກໍຄືໃຫ້ນັກຮຽນໄດ້ລົງມືປະຕິບັດຕົວຈິງເນາະ. ນັກຮຽນເຮັດແທ້ທຳຈິງ ແລ້ວນັກຮຽນກໍຈື່ໄດ້ໄວ ນັກຮຽນກໍຈື່ໄດ້ດີ. ແລະກໍສິ່ງສຳຄັນທີ່ສຸດເນາະ ຢູ່ໃນນີ້ກໍຄືຄວາມເອົາໃຈໃສ່ຂອງນັກຮຽນ. ຄືນັກຮຽນເຂົານີ້ມີຄວາມເອົາໃຈໃສ່ຂະໜາດໃນການເຮັດກິດຈະກຳຕ່າງໆໃນໂຮງຮຽນ ບໍ່ວ່າຈະເປັນການຮຽນ, ວຽກງານນອກຫຼັກສູດ, ວຽກງານກິລາ ແມ່ນເຂົາເຈົ້າເຕັມທີ່ສຸດໆເລີຍເນາະ ເວລາເຮົາມາເບິ່ງສັງເກດເບິ່ງເຂົາເຈົ້າ. ເອົາລະທຸກຄົນ ໝົດໄປອີກວັນແລ້ວ ສຳລັບການທັດສະນະຂອງພວກເຮົາໃນມື້ນີ້ ຖືວ່າ ໂອ້ ເຕັມທີ່ຂະໜາດເລີຍມື້ນີ້ ເບິດມື້ເນາະ ຕັ້ງແຕ່ເຊົ້າຈົນຄ່ຳ ເລາະຕັ້ງແຕ່ໜ້າຂາວຈົນຮອດໜ້າດຳໄປແລ້ວທຸກຄົນເອີຍ ບໍ່ມີໂອກາດໄດ້ເຊັດໜ້າເຊັດຕາເລີຍ. ສຳລັບມື້ນີ້ກໍທັງມ່ວນທັງເມື່ອຍທັງມັນທຸກຄົນເອີຍ. ຢາກຍ່າງສ່ຳໃດກໍໄດ້ຍ່າງເຕັມທີ່ເລີຍມື້ນີ້ນະ. ເອົ້າ ໃນທີ່ສຸດເຮົາກໍໄດ້ພັກແລ້ວເນາະມື້ນີ້ເນາະ. ໄປ ພາກັນໄປຂຶ້ນລົດ ກຽມອອກເດີນທາງກັບທີ່ພັກຂອງພວກເຮົາທຸກຄົນ. ແລະກໍສຸດທ້າຍທຸກຄົນ ສາວຫົງກໍຕ້ອງຂໍຂອບໃຈທຸກໆຄົນເນາະ ທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ຈັ່ງໃດກໍຝາກຊ່ອງນ້ອຍໆຂອງສາວຫົງໄວ້ໃນອ້ອມອົກອ້ອມໃຈຂອງທຸກຄົນແດ່ເດີ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ສາວຫົງແດ່ເດີ. ແລະສຳລັບມື້ນີ້ສາວຫົງກໍຄືວ່າອ່ອນເພຍເປຍລອຍແຮງທຸກຄົນ. ຂໍພັກຜ່ອນນອນກ່ອນເດີ ຈັກບາດເດີ. ເຫັນບໍ່ ນອນແລ້ວຄືສະຫວັນທຸກຄົນ. ສຳລັບຄລິບນີ້ສາວຫົງຕ້ອງຂໍຕົວລາໄປກ່ອນ. ບາຍບາຍທຸກຄົນ ພົບກັນໃໝ່ຄລິບໜ້າເດີ. ຂໍນອນກ່ອນເດີ.